ະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການໂທລະພາບກອງທັບ. ພົບກັນມື້ນີ້ຈະໃຫ້ທ່ານໄດ້ຕິດຕາມຮັບຊົມບົດສຳພາດສະຫາຍພັນເອກ ດາວໄກ ເລີດລີວັນ ຮອງຫົວໜ້າກອງບັນຊາການທະຫານຊາຍແດນ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ, ເຊິ່ງບາງຕອນສະຫາຍພັນເອກ ດາວໄກ ເລີດລີວັນ ຮອງຫົວໜ້າກອງບັນຊາການທະຫານຊາຍແດນໄດ້ກ່າວວ່າ. ຄືດັ່ງພວກເຮົາຮູ້ນຳກັນແລ້ວວ່າ ພັກປະຊາຊົນປະຕິວັດລາວຂອງພວກເຮົາແມ່ນກຳເນີດເກີດຂຶ້ນຈາກການຊີ້ນຳນຳພາຂອງພັກຄອມມູນິດອິນໂດຈີນ. ດັ່ງນັ້ນ ໃນວັນທີ 22 ມີນາ 1955 ພັກປະຊາຊົນລາວໃນເວລານັ້ນໄດ້ເປີດກອງປະຊຸມຄັ້ງທຳອິດຂອງຕົນຂຶ້ນຢ່າງເປັນທາງການ, ເຊິ່ງກອງປະຊຸມດັ່ງກ່າວໄດ້ຄັດເລືອກເອົາທ່ານ ໄກສອນ ພົມວິຫານ ເປັນເລຂາທິການໃຫຍ່ພັກປະຊາຊົນລາວໃນເວລານັ້ນ. ພາຍໃຕ້ການນຳພາຂອງພັກນັບແຕ່ມື້ສ້າງຕັ້ງມາຮອດປັດຈຸບັນນີ້ ຖືວ່າພັກຂອງພວກເຮົາໄດ້ມີຜົນງານອັນຫຼວງຫຼາຍ ແລະ ເປັນໜ້າທີ່ຄວາມພາກພູມໃຈຂອງປະຊາຊົນລາວບັນດາເຜົ່າ. ການນຳພາຂອງພັກປະຊາຊົນລາວໃນເວລານັ້ນ ແມ່ນໄດ້ຜ່ານຜ່າຄວາມຫຍຸ້ງຍາກນານາປະການຫຼາຍອັນ ທີ່ກ່ຽວຂ້ອງເຖິງປະຫວັດສາດຂອງຊາດລາວຂອງພວກເຮົາ, ໂດຍສະເພາະແມ່ນມື້ສ້າງຕັ້ງມາຮອດປັດຈຸບັນນີ້ ພັກປະຊາຊົນປະຕິວັດລາວຂອງພວກເຮົາຍິ່ງນຳພາ, ຍິ່ງເຕີບໃຫຍ່ຂະຫຍາຍຕົວ, ຍິ່ງນຳພາ, ຍິ່ງມີປະສົບການ, ຍິ່ງນຳພາ, ຍິ່ງມີບົດຮຽນ, ຍິ່ງນຳພາ, ຍິ່ງມີໄຊຊະນະ. ອັນນີ້ແມ່ນສະແດງໃຫ້ເຫັນວ່າ ພັກປະຊາຊົນປະຕິວັດລາວຂອງພວກເຮົາແມ່ນມີຄວາມສະຫຼາດສ່ອງໃສ, ມີອຸດົມຄະຕິ, ມີອຸດົມການອັນຖືກຕ້ອງ ເພື່ອນຳພາປະຊາຊົນລາວຂອງພວກເຮົາກ້າວເຂົ້າສູ່ການຕໍ່ສູ້ເພື່ອໄຊຊະນະຂອງປະຊາຊົນລາວຂອງພວກເຮົາ. ອັນນີ້ແມ່ນເປັນເຫດການປະຫວັດສາດສຳຄັນຂອງຊາດລາວຂອງພວກເຮົາ ພາຍໃຕ້ການນຳພາຂອງພັກ ມາຮອດປີ 1975 ວັນທີ 2 ທັນວາ 1975 ໄດ້ປະກາດສ້າງຕັ້ງເປັນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສົມບູນແບບ. ແລະ ຫຼັງຈາກນັ້ນ ພາຍໃຕ້ການນຳພາຂອງພັກ, ພັກຂອງພວກເຮົາໄດ້ນຳພາປະຊາຊົນລາວບັນດາເຜົ່າ ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຢ່າງສົມບູນແບບມາຮອດໃນປັດຈຸບັນນີ້. ຄືພວກເຮົາເຫັນນຳກັນແລ້ວວ່າ ພາຍໃຕ້ການນຳພາຂອງພັກຫຼັງຈາກປີ 1975 ເປັນຕົ້ນມາ ແມ່ນປະເທດຊາດຂອງພວກເຮົາແມ່ນຕົກຢູ່ໃນໄລຍະທີ່ຫຍຸ້ງຍາກລຳບາກ, ເພາະວ່າຫຼັງຈາກສົງຄາມມາຕ້ອງໄດ້ປົວແປຮຳບາດແຜສົງຄາມ, ທັງສືບຕໍ່ປົກປັກຮັກສາອຳນາດການປົກຄອງລະບອບໃໝ່ຂອງພວກເຮົາ. ອັນນີ້ແມ່ນເປັນເຫດການທີ່ສຳຄັນທີ່ສຸດ. ພັກຂອງພວກເຮົາໄດ້ຕັດສິນໃຈຢ່າງອົງອາດກ້າຫານ ແລະ ສະຫຼາດມີໄຫວພິບ, ສະຫຼາດຄ່ອງແຄ້ວ ຢ່າງເອີ້ນວ່າພາວະວິໄສຕໍ່ການນຳພາເນາະ. ເຊິ່ງພວກເຮົາເຫັນນຳກັນແລ້ວວ່າ ພາຍໃຕ້ການນຳພາຂອງພັກໃນປີ 1986 ປະເທດຊາດຂອງພວກເຮົາໄດ້ກ້າວເຂົ້າສູ່ໄລຍະໃໝ່, ນັ້ນກໍຄືໄລຍະການເປີດກວ້າງປະຕູສູ່ພາຍນອກ, ນຳເອົາການປະຕິຮູບມາສູ່ປະເທດຊາດ, ເຮັດໃຫ້ລະບົບເສດຖະກິດ, ເຮັດໃຫ້ລະບົບການປົກຄອງການເມືອງໄດ້ຮັບການພັດທະນາຂຶ້ນຢ່າງບໍ່ຢຸດຢັ້ງ. ເຫຼົ່າຮົບທະຫານຊາຍແດນແມ່ນກຳລັງໜຶ່ງ ພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຕິດແທດຂອງຄະນະພັກກະຊວງປ້ອງກັນປະເທດ, ກໍຄືກົມໃຫຍ່ເສນາທິການກອງທັບ. ກຳລັງທະຫານຊາຍແດນໄດ້ປັບປຸງຕົນເອງທາງດ້ານການເມືອງ, ທາງດ້ານການຈັດຕັ້ງໃຫ້ມີຄວາມເຂັ້ມແຂງ, ມີຄວາມຮູ້, ຄວາມສາມາດໃຫ້ທຽບເທົ່າກັບສາກົນ ໃນການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະ ຕາມການຈັດຕັ້ງຂັ້ນເທິງມອບໝາຍໃຫ້ໄດ້ຮັບຜົນສຳເລັດຢ່າງຈົບງາມ. ສະຫາຍພັນເອກ ດາວໄກ ເລີດລີວັນ ຮອງຫົວໜ້າກອງບັນຊາການທະຫານຊາຍແດນ ໃຫ້ຮູ້ຕື່ມອີກວ່າ. ອັນທີໜຶ່ງນີ້ແມ່ນການປົກປັກຮັກສາຄຸ້ມຄອງປ້ອງກັນຊາຍແດນເປັນບັນຫາທີ່ສຳຄັນຫຼາຍ. ອັນທີສອງ ກຳລັງທະຫານຊາຍແດນຂອງພວກເຮົາແມ່ນໄດ້ສົມທົບຢ່າງແໜ້ນແຟ້ນກັບກຳລັງອື່ນຢູ່ໃນທ້ອງຖິ່ນຂົງເຂດຕ່າງໆ ຢູ່ໃນບໍລິເວນຊາຍແດນ ເພື່ອພ້ອມກັນແກ້ໄຂບັນຫາສິ່ງຫຍໍ້ທໍ້ຕ່າງໆ ທີ່ອາດຈະເກີດຂຶ້ນຕາມບໍລິເວນຊາຍແດນ ເປັນຕົ້ນ ແມ່ນການຄ້າຂາຍເຖື່ອນ, ການເຂົ້າອອກເມືອງຜິດກົດໝາຍ, ການຄ້າມະນຸດ ແລະ ບັນຫາຕ່າງໆ ທີ່ອາດຈະເກີດຂຶ້ນຕາມບໍລິເວນຊາຍແດນ ແລະ ພ້ອມກັນເອົາໃຈໃສ່ຕິດຕາມສະພາບຕາມບໍລິເວນຊາຍແດນ ເພື່ອລາຍງານຂັ້ນເທິງ ແລະ ສາມາດເຮັດໃຫ້ການແກ້ໄຂບັນຫາຕ່າງໆ ຮ່ວມກັບບໍລິເວນຊາຍແດນໄດ້ທັນເວລາ. ພ້ອມດຽວກັນນີ້ ກຳລັງທະຫານຊາຍແດນຂອງພວກເຮົາກໍແມ່ນໄດ້ສົມທົບຢ່າງແໜ້ນແຟ້ນກັບບັນດາ ປະເທດເພື່ອນບ້ານ ໂດຍອີງອາໄສໃສ່ບັນດາກົນໄກການຮ່ວມມືຕ່າງໆທີ່ພວກເຮົາມີຢູ່ ພ້ອມກັນແກ້ໄຂບັນຫາຕ່າງໆຮ່ວມກັບປະເທດເພື່ອນບ້ານ ເປັນຕົ້ນແມ່ນການລາດຕະເວນຮ່ວມກັນຂອງສອງຝ່າຍ ແລະ ຫຼາຍຝ່າຍ. ພວກເຮົາມີກົນໄກການຮ່ວມມືກັບໄທ ໃນປັດຈຸບັນນີ້ກໍດຳເນີນການກວດກາລາດຕະເວນທາງນ້ຳຮ່ວມກັນຢ່າງເປັນປົກກະຕິກັບປະເທດມຽນມາ. ພວກເຮົາກໍຮ່ວມກັບບັນດາປະເທດຢູ່ໃນຂົງເຂດລຸ່ມແມ່ນ້ຳຂອງ ກັບໄທ ກັບປະເທດອື່ນໆ ພວກເຮົາກໍເຮັດຢ່າງເປັນປົກກະຕິ. ອັນນີ້ກໍໝາຍວ່າພວກເຮົາໄດ້ເອົາໃຈໃສ່ປະຕິບັດຕາມການຊີ້ນຳນຳພາຂອງພັກຂອງພວກເຮົາໃນການແກ້ໄຂບັນຫາຕ່າງໆ ແລະ ຄວາມສ່ຽງຕ່າງໆທີ່ອາດເກີດຂຶ້ນຕາມບໍລິເວນຊາຍແດນ. ພວກເຮົາມີການຮ່ວມມືແກ້ໄຂບັນຫາຕ່າງໆຢ່າງເປັນຮູບປະທຳ ແລະ ມີລັກສະນະຍຸດທະສາດທີ່ສຸດກັບເພື່ອນບ້ານຫວຽດນາມ. ພວກເຮົາມາຮອດປັດຈຸບັນນີ້ ໄດ້ສາມາດເວົ້າໄດ້ວ່າຊາຍແດນພວກເຮົາກັບປະເທດເພື່ອນບ້ານຫວຽດນາມ ແມ່ນກ້າວເຂົ້າສູ່ໄລຍະທີ່ມີຄວາມປອດໄພສູງ ແລະ ມີການຮ່ວມມືຢ່າງເປັນປົກກະຕິ ພ້ອມກັນພັດທະນາເສັ້ນຊາຍແດນຢ່າງໝັ້ນຄົງຍືນຍົງຕໍ່ໄປ. ໃນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ທີ່ຈະມາເຖິງນີ້, ຕາງໜ້າໃຫ້ຄະນະພັກ, ຄະນະບັນຊາກຳລັງທະຫານຊາຍແດນໝົດທົ່ວປະເທດ ຂໍອະນຸຍາດອວຍໄຊໃຫ້ພອນໃຫ້ການນຳພັກລັດ, ອວຍພອນໃຫ້ຄະນະພັກ, ຄະນະບັນຊາທຸກຂັ້ນ, ທຸກຂົງເຂດວຽກງານ ຈົ່ງຢູ່ດີມີແຮງ, ມີຜົນສຳເລັດ, ປະສົບຜົນສຳເລັດໃນໜ້າທີ່ການງານ, ສືບຕໍ່ຊີ້ນຳນຳພາກັບກອງທັບ ເວົ້າລວມ ເວົ້າສະເພາະກຳລັງທະຫານຊາຍແດນຂອງພວກເຮົາ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງ ແລະ ປະສົບຜົນສຳເລັດຕາມຄວາມມຸ່ງມາດປາດຖະໜາ ແລະ ທິດຊີ້ນຳຂອງພັກ. ຂໍຂອບໃຈ. ຕະຫຼອດໄລຍະ 71 ປີແຫ່ງການນຳພາຂອງພັກປະຊາຊົນປະຕິວັດລາວ, ປະເທດຊາດໄດ້ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ການເມືອງມີສະຖຽນລະພາບ, ເສດຖະກິດມີການຂະຫຍາຍຕົວຂຶ້ນ. ແຕ່ຢ່າງໃດກໍຕາມ, ໃນຊຸມປີຕໍ່ໜ້າ, ພັກເຮົາຍິ່ງມີຄວາມຮັບຜິດຊອບອັນໜັກໜ່ວງໃນພາລະກຳປະຫວັດສາດໃນເງື່ອນໄຂໃໝ່, ນຳພາປວງຊົນລາວທັງຊາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໄວ້ໃຫ້ໝັ້ນຄົງ. ທ່ານຜູ້ຊົມ, ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການໃຫ້ສຳພາດຂອງສະຫາຍພັນເອກ ດາວໄກ ເລີດລີວັນ ຮອງຫົວໜ້າກອງບັນຊາການທະຫານຊາຍແດນ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ. ມາຮອດນີ້ກໍໄດ້ໝົດເວລາລົງແລ້ວ, ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ. ພັກປະຊາຊົນປະຕິວັດລາວ ຜູ້ເກັ່ງກ້າອາດຫານສານໄຊ ນຳພາຊາດລາວກ້າວໄປ ສູ່ຈຸດໝາຍເຂັ້ມ